ວິທີອັບເດດກໍແມ່ນເຮັດໃຫ້ຕົວຊິບເຂົ້າມາເນາະ ມັນຈະເຂົ້າຕາມນີ້ ເຂົາຕ້ອງມີໂອນເງິນເຂົ້າມາໃນຊ່ອງນີ້ເນາະ. ຕອນນັ້ນແອັດຍັງຕ້ອງເຊັນຫາ ເມື່ອເຂົ້າປຸ່ມຕົວອັບເດດນີ້ເນາະ ເຂົ້າໃນວ່າອັບເດດຕົວນີ້ເດັດ ເຮົາຕ້ອງໄປຂຽນໄອດີຂອງເຂົາເນາະ 1330515 ເນາະ. ເຂົ້າຕົວນີ້ ຕົວນີ້ ຖ້າເຮົາບໍ່ເຊື່ອ ເຮົາຕ້ອງໄປເບິ່ງຂອງເຂົາເນາະ. ສາຍເລືອດ ສາຍລົມ ແມ່ນຊັດເຈນເລີຍ. ປັບ ໄດ້ແລ້ວເນາະ. ວິທີອັບເດດງ່າຍໆ ເທົ່ານີ້ເອງເນາະ. ຖ້າວ່າໄດ້ສົນໃຈເຂົ້າມາ ຢາກເຂົ້າເປັນລະບົບພິເສດ ເປັນຊັບເຕີ ແລ້ວຊັບພອດຕົນເອງເນາະ ມັນເຕີໃຫ້ໄດ້ເດີ້.